ເດີ. ສະບາຍດີເນາະ ເຮົາກໍມາພົບພໍ້ກັນອີກເທື່ອໜຶ່ງໃນ ມາຢູ່ດອນ ຢູ່ໜ້າເຂື່ອນ ຕາມທຳມະຊາດທີ່ສວຍງາມ. ມື້ນີ້ເຮົາຊິມີແນວກິນ ເອົາມາເຮັດກິນເອງຢູ່ນີ້ ອາດຈະມີຊອຍ ປີ້ງ ແລ້ວກະກ້ອຍ. ລໍຖ້າຕິດຕາມເບິ່ງນຳກັນ. ດຽວນີ້ເຮົາມາລ້າງຜັກນຳກັນກ່ອນ. ລ້າງຜັກແບບ ອ່າງລ້າງຜັກເຮົາແບບໃຫຍ່ອີ່ຫຼີເດ້ ກວ້າງໃຫຍ່ອີ່ຫຼີ. ຜັກເຮົາກໍຈະມີຜັກເຜັດ ສະຫຼັດ ເຂົ້າປຸ້ນ ພັນເນາະ. ເອົາມາເບິ່ງເລີຍ ວິທີລ້າງຜັກນຳກັນ. ໂອ້ ອະລັງການງານສ້າງ. ເຜັດ ຖົ່ວ ສະຫຼັດ ສະຫຼັດປູກຍັງໄດ້ຊື້ຢູ່ ເຂົ້າປຸ້ນກໍມີວ່າແຕ່ບໍ່ໄດ້ລ້າງ ເຂົ້າປຸ້ນເນາະ ມີແຕ່ລ້າງຜັກ. ແຕ່ເຮົາຊິກິນຈັ່ງຊີ້ແຫຼະ. ໂອເຄ ພໍແລ້ວ ພໍແລ້ວ. ເນາະ ບັດນີ້ເຮົາຊິມາເຮັດນ້ຳແຈ່ວສຳລັບຊອຍຈ້ຳນຳກັນເນາະ. ນີ້ໆ ອັນນີ້ແມ່ນເພ້ຍເນາະ ເພ້ຍເຮົາກໍຈະມີຜົງແຊບ ແລ້ວກໍປາແດກ ປາແດກ ໝາກເຜັດ ແລ້ວແຕ່ຜູ້ມັກເນາະ. ເຜັດຫຼາຍກໍມັກເຜັດຫຼາຍກໍໃສ່ຫຼາຍ ເຜັດໜ້ອຍກໍໃສ່ໜ້ອຍ. ໂອ້ ຫຼຸດມືຊັ້ນນີ້. ແລ້ວກໍເຂົ້າຂົ້ວ ແບບບໍ່ເສຍດາຍເນາະ ເຂົ້າຂົ້ວນີ້ໃສ່ໂລດ. ແລ້ວກໍຈະມີຫອມປ້ອມ ບົວ ເຫັດ ລົງເລີຍ. ໂອ້ ຮູ້ແລ້ວ ອ້າຍຈ້ອຍ ເປັນແບບນ້ຳຕົກຫວາ? ມາເອົາຖ້ວຍແຈ່ວມາເອົາ ເອົານີ້ ແລ້ວກໍມີຂ່າ ມີຂ່າ ໃສ່ຂ່າ ຄົນມີຂ່າ ວ້າ ໜ້າກິນ ໂອ້ ເຫັນແລ້ວນ້ຳລາຍໄຫຼ. ຕົວເລີຍເນາະ ນ້ຳແຈ່ວເນາະ. ໂອ້ ນີ້ເດ້ ນີ້ເດ້ ກັບບັນຍາກາດງາມໆເນາະ ວິວງາມໆ ອາຫານແຊບໆ. ເອົາແລ້ວ ເອົາແລ້ວ ຊິມ ຊິມ. ໂອ້ ໃຫ້ຄະແນນ 10. ເອົາ ສະບາຍດີອີກເທື່ອໜຶ່ງເນາະ ເປັນຄລິບຕໍ່ກັນຈາກລ້າງຜັກເມື່ອກີ້ ຜັກທີ່ເຮົາລ້າງເມື່ອກີ້ມາ ແລ້ວກະອັນແຈ່ວທີ່ເຮັດເມື່ອກີ້ເນາະ ແຈ່ວຊອຍເນາະ ຊອຍ ນີ້ເນາະ ມີຊີ້ນ ແລ້ວກໍມີຕັບເນາະ ນີ້ ພັນກັນຄັກໆໂລດແຫຼະ. ອຸ້ຍ ງາມໆ ບໍ່ສະໃຈຕັກໃສ່ເລີຍ. ຍອດເລີຍແມ່ນບໍ່? ນ້ຳມັນໃຫຍ່ໃຫ້ເດີ. ກະສຸກ ຍອດເລີຍ.